ສະບາຍດີ. ສຳລັບຄລິບວິດີໂອນີ້, ຂ້າພະເຈົ້າຈະມາສອນວິທີການສ້າງ ແລະ ການລຶບຕາຕະລາງໃນຖານຂໍ້ມູນ. ເຊິ່ງຮູບແບບຂອງການສ້າງຕາຕະລາງ ແລະ ການລຶບຕາຕະລາງແມ່ນຢູ່ທາງໜ້າຈໍນີ້. ເພື່ອເປັນການປະຢັດເວລາ, ເຮົາມາເບິ່ງວິທີການສ້າງຕາຕະລາງກັນເລີຍວ່າເຮັດແບບໃດ. ກ່ອນອື່ນທີ່ຈະສ້າງຕາຕະລາງ, ເຮົາຕ້ອງເລືອກດາຕາເບສທີ່ຈະສ້າງຕາຕະລາງໃນນັ້ນສາກ່ອນ. ຄຳສັ່ງທີ່ການເລືອກດາຕາເບສແມ່ນຄຳສັ່ງ use ແລ້ວຕາມຊື່ຂອງດາຕາເບສ ແລະ ສິ້ນສຸດເຄື່ອງໝາຍຈ້ຳຈຸດ. ຕໍ່ມາເຮົາຈະສ້າງຕາຕະລາງດ້ວຍຄີເວີດຄຳວ່າ create table ຕາມດ້ວຍຊື່ tb_test ເປີດວົງເລັບ ອັດວົງເລັບ ສິ້ນສຸດເຄື່ອງໝາຍຈ້ຳຈຸດ. ຕໍ່ມາຈະເປັນຊື່ຂອງຖານ ຫຼືວ່າຊື່ຂອງຄໍລັມ id integer 11 not null auto increment name varchar 50 not null primary key id. Create table ແລ້ວຕາມດ້ວຍຊື່ table ເປີດວົງເລັບ ອັດວົງເລັບ ແລ້ວສິ້ນສຸດເຄື່ອງໝາຍຈ້ຳຈຸດ. id ແມ່ນຊື່ຂອງຖານ ຫຼືວ່າຊື່ຂອງຄໍລັມ. Integer ແມ່ນຊະນິດຂໍ້ມູນ. Not null ແມ່ນບອກວ່າບໍ່ອະນຸຍາດໃຫ້ທຸກໆແຖວໃນຖານນີ້ບໍ່ໃຫ້ເປັນຄ່າວ່າງ. Auto increment ແມ່ນການເພີ່ມ auto id ຫຼືວ່າເພີ່ມຕົວເລກໃຫ້ກັບແຖວນັ້ນເອງ, ຄືມັນຈະບວກໄປເທື່ອລະໜຶ່ງຄ່າ. ແລ້ວຈຸດ, ຈຸດກໍຄືບົ່ງບອກເຖິງວ່າເຮົາຈະມີຖານຕໍ່ໄປອີກ, ຄືມັນຈະມີຖານອີກຖານໜຶ່ງ, ເຊິ່ງວ່າຖານນີ້ຈະແມ່ນຖານ name ຫຼືວ່າຊື່ name ນີ້. Varchar ແມ່ນຊະນິດຂໍ້ມູນທີ່ເປັນຂໍ້ຄວາມ ຫຼືວ່າ character ເນາະ, ຈະເປັນພວກຂໍ້ຄວາມຫຍັງຕ່າງໆ. ຂະໜາດແມ່ນ 50 ແລ້ວບໍ່ອະນຸຍາດໃຫ້ຖານນີ້ເປັນຄ່າວ່າງ ແລ້ວຈຸດ. ຕໍ່ມາແມ່ນບອກວ່າໃນຕາຕະລາງນີ້ຈະມີ primary key ຫຼືວ່າຄີຫຼັກແມ່ນຖານ id. ເມື່ອເຮົາຂຽນຄຳສັ່ງສຳເລັດແລ້ວ, ເຮົາມາກົດຄຳສັ່ງ run, ກົດປຸ່ມ run ເລີຍ. ເມື່ອເຫັນ message ຂຶ້ນມາແບບນີ້, ສະແດງວ່າການສ້າງຕາຕະລາງຂອງເຮົາແມ່ນສຳເລັດແລ້ວ. ເຮົາມາກວດສອບເບິ່ງວ່າຕາຕະລາງທີ່ເຮົາສ້າງນັ້ນມາຫຼືບໍ່. ຄລິກຂວາໃສ່ table ແລ້ວມັນຈະມີຕາຕະລາງທີ່ເຮົາສ້າງຂຶ້ນມານັ້ນປາກົດໃຫ້ເຫັນ ຫຼືວ່າຊື່ຕາຕະລາງທີ່ເຮົາສ້າງຂຶ້ນມານັ້ນປາກົດໃຫ້ເຫັນ. ສຳລັບຕົວນີ້ແມ່ນການສ້າງຕາຕະລາງ. ຖ້າຫາກວ່າເຮົາຢາກລຶບຕາຕະລາງ, ເຮົາເຮັດແບບໃດ? ຖ້າຫາກວ່າເຮົາຢາກລຶບຕາຕະລາງ, ຮູບແບບຂອງການລຶບຕາຕະລາງແມ່ນເຂົາບອກວ່າ drop table ແລ້ວຕາມດ້ວຍຊື່ ແລ້ວກົດປຸ່ມ run. ພຽງສ່ຳນີ້ກໍສາມາດລຶບຕາຕະລາງໄດ້ຕາມຕ້ອງການແລ້ວ. ເຮົາມາຄລິກຂວາໃສ່ table ເບິ່ງ ເພື່ອ refresh ເບິ່ງຕາຕະລາງຂອງເຮົາໄດ້ຖືກລຶບໄປຫຼືບໍ່. ສຳລັບຄລິບວິດີໂອນີ້ຂໍຈົບພຽງເທົ່ານີ້. ຂໍຂອບໃຈສຳລັບການຕິດຕາມຮັບຟັງ ແລະ ຮັບຊົມໄດ້.